ວັນນີ້ກໍເປັນອີກວັນເນາະທຸກຄົນ ເພາະວ່າຕອນນີ້ຮູ້ສຶກວ່າອາກາດມັນຮ້ອນແຮງເລີຍເນາະທຸກຄົນ ເພາະວ່າໃນ 2-3 ວັນນີ້ກໍຝົນຕົກເນາະທຸກຄົນ ແຕ່ວ່າໃນມື້ນີ້ກໍອາກາດຮ້ອນແຮງເລີຍທຸກຄົນ. ຕອນນີ້ກໍເປັນເວລາຊ່ວງບ່າຍ 2 ເນາະທຸກຄົນ ຮູ້ສຶກວ່າ ໂອ້ໂຫ ຮ້ອນແຮງອີ່ຫຼີເລີຍທຸກຄົນເອີຍ. ແຕ່ຢູ່ໃນຕ່າງຈັງຫວັດເພິ່ນວ່າຝົນຕົກ ແຕ່ຢູ່ທາງນີ້ອາກາດມັນຮ້ອນແຮງເລີຍທຸກຄົນ ແດດແຮງອີ່ຫຼີ. ເວລານີ້ບ່າວບົວກໍໄດ້ເວລາພັກ ບ່າວບົວກໍໄດ້ຍ່າງອອກໄປເນາະ ແລະໃນເສັ້ນທາງນີ້ບ່າວບົວກໍໄດ້ອອກຍ່າງໄປທຸກວັນເນາະທຸກຄົນ. ບ່າວບົວຮູ້ສຶກວ່າຊ່ວງນີ້ຄົນກໍບໍ່ຄ່ອຍຊິມີເນາະທຸກຄົນ ເພາະວ່າຊ່ວງນີ້ອາກາດມັນຮ້ອນແຮງອີ່ຫຼີເລີຍ. ບາງທີຄົນເຂົາອາດຊິໄປຫຼິ້ນຢູ່ຫ້າງເນາະທຸກຄົນ ເພາະວ່າຢູ່ໃນຫ້າງອາກາດມັນເຢັນດີ. ແຕ່ໃນຕອນນີ້ບ່າວບົວກໍໄດ້ອອກມາຈາກຫ້າງເນາະທຸກຄົນ ເພາະວ່າເວລາພັກຂອງບ່າວບົວ ບ່າວບົວກໍຈະໄດ້ກັບໄປຫ້ອງເນາະທຸກຄົນ ເພາະວ່າຮູ້ສຶກວ່າມັນງຽບດີຢູ່ໃນຫ້າງ. ຖ້າຢູ່ໃນຫ້າງມັນກໍດີເນາະທຸກຄົນ ແຕ່ວ່າຄົນຂ້າງຄົນມັນຊິຫຼາຍແດ່ນະທຸກຄົນ ຮູ້ສຶກວ່າມັນບໍ່ໄດ້ເປັນສ່ວນຕົວ. ເວລາພັກເບກກໍ 1 ຊົ່ວໂມງ ເພື່ອຈະໄດ້ຕັດຕໍ່ຫຼາຍໆຢ່າງເລີຍເນາະທຸກຄົນ ເພື່ອຊິໄດ້ແຕ່ລະຄລິບມັນບໍ່ໄດ້ງ່າຍ. ຫ້ອງຂອງບ່າວບົວກໍໃກ້ກັບຫ້າງເນາະທຸກຄົນ. ໃນເມື່ອກ່ອນບ່າວບົວກໍບໍ່ໄດ້ພັກແຖວນີ້ເນາະທຸກຄົນ ເພາະວ່າເມື່ອກ່ອນບ່າວບົວກໍຕ້ອງໄດ້ນັ່ງລົດໄປກັບທຸກມື້ ຕ້ອງຕື່ນແຕ່ເຊົ້າໆ ກວ່າຊິນັ່ງລົດໄປຮອດບ່ອນທີ່ທຳງານ ແລະໃນສະນັ້ນບ່າວບົວກໍໄດ້ຕັດສິນໃຈຫາຫ້ອງໃກ້ກັບທີ່ທຳງານ ແລະໃນຕອນນີ້ບ່າວບົວກໍໄດ້ຫ້ອງມາແລ້ວເດີ້. ຫ້ອງຂອງບ່າວບົວກໍຄ່ອນຂ້າງອາດຊິແພງແດ່ເນາະທຸກຄົນ ເພາະວ່າບ່າວບົວຫາຫ້ອງແຖວນີ້ມັນຫາຍາກເນາະທຸກຄົນ ທີ່ລາຄາມັນບໍ່ແພງ. ອັນນີ້ແພງກໍບໍ່ເປັນຫຍັງເນາະທຸກຄົນ ແຕ່ວ່າຮູ້ສຶກວ່າເຫັນວິວມັນສວຍງາມແຮງອີ່ຫຼີເລີຍ. ໃນສຸດທ້າຍນີ້ຝາກເປັນກຳລັງໃຈໃຫ້ບ່າວບົວແດ່ເດີ້.